ສະບາຍດີ ມື້ນີ້ເຮົາພາມາເບິ່ງຕະຫຼາດກາງຄືນກະຊິເປີດ ມາເບິ່ງຄົນຕ່າງປະເທດເນາະ ມາເບິ່ງຄົນຕ່າງປະເທດກິນອາຫານລາວເຮົາເນາະ. ອັນນີ້ແມ່ນທາງໄປຕະຫຼາດກາງຕອນຄ່ຳ ຫຼືວ່າກາງຄືນນັ້ນເອງ. ແຕ່ມື້ນີ້ເຮົາຊິບໍ່ພາໄປນະ ຊິພາໄປທາງເບິ່ງໂຊນກິນອາຫານຂອງຄົນຝຣັ່ງ ຄົນຕ່າງປະເທດເນາະ. ສະຖານທີ່ກໍແຄບໆ ແຕ່ວ່າຄົນຝຣັ່ງຕ່າງປະເທດນີ້ມັກກິນເດ້ອາຫານລາວ ເຫັນບໍ່? ເພິ່ນຂາຍກ້ວຍ ຫວີເທົ່າໃດນະກ້ວຍ? ຫວີເທົ່າໃດໝາກກ້ວຍນີ້? ກ້ວຍຫວີເທົ່າໃດ? ຮະ? ອໍ ດຽວມາຊິຊື້. ບອກແລ້ວມັນເປີດອີກທີ 11 ໂມງ. ສະຖານທີ່ກໍແຄບໆ ພີ່ນ້ອງເອີຍ ແຕ່ວ່າຄົນຕ່າງດ້າວເຂົາຕ່າງແດນມັກແຮງ. ໂອ້ ມື້ນີ້ບໍ່ຫຼາຍປານໃດເດ້ ມື້ກ່ອນຫັ້ນຫຼາຍໆ ກິນອາຫານລາວນີ້ແຫຼະ. ໂຊນນີ້ກໍຫຼາຍເດ້ ໂຊນກິນອາຫານລາວ. ສະບາຍດີ. ຢ້ຽມ. ນັກທ່ອງທ່ຽວຫຼາຍ. ສ່ວນຫຼາຍນັກທ່ອງທ່ຽວເນາະ ກິນແບບໂຕະທຳມະດານີ້ແຫຼະ ກິນ. ຝຣັ່ງມັກກິນ ນັ່ງໂຕະຕັ່ງທຳມະດາ. Hello. ເອົາກັບຄືນດີກວ່າ. ຕ່າງປະເທດກາຍໄປກາຍມາ ມີອາຫານລາວ ມີເບຍໃຫ້ກິນ ຄົບຖ້ວນ. ລູກກັບແມ່ມຶງ. ສ່ວນຫຼາຍເປັນຄົນໄທ ເປັນຄົນຈີນ ເປັນຄົນຫວຽດນາມ ເປັນຄົນຊາວຢູໂຣບຕ່າງໆ ກິນອາຫານລາວຄືກັນ ເຂົານີ້ ພໍດີມາ ຊື້ໝາກກ້ວຍເດ້ ກິນໝາກກ້ວຍ. ເອົາໃສ່ຖົງໃຫ້ຂ້ອຍແດ່. ປະເທດກໍກິນໝາກກ້ວຍຄືກັນ. ສະບາຍດີ. ມາເປັນປະລຶບ ກຳລັງຫຼັ່ງມາ ຫຼັ່ງມາ ເພື່ອໄປກິນເຂົ້າມື້ກີ້ນີ້ແຫຼະ. ໄປເດ້ ເຈົ້າຂ້າແລງ ເຈົ້າວ່າຂ້າແລງບໍ່? ທາງນີ້ຫຼາຍ. ສົມຊື່ຄຳລືຊາ ເປັນມໍລະດົກໂລກ. ຄົນຫຼັ່ງມາເທມາ. ໂອເຄ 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 ແລ້ວຄ່ອຍຄິດເດີ ຄ່າເດີ ຄ່າເດີ. ບັນຍາກາດ ອາກາດກໍບໍ່ຮ້ອນບໍ່ໜາວ ພໍດີຕອນແລງຍາມແລງ. ຊື້ເລກອີກແລ້ວນີ້ ຊື້ເລກລາວຢູ່ ຄົນໄທຕິບໍ. ລົດກວດ ກຽມເຂົ້າຕະຫຼາດມືດ ໃຫ້ເຂົ້າ ສົດໆ ສວຍ. ເອົາ ຄລິບນີ້ເອົາໄວ້ສ່ຳນີ້ກ່ອນ ມື້ໜ້າຈັ່ງຊິເບິ່ງລາຍລະອຽດ ລົງເລິກຕື່ມກ່ຽວກັບຕະຫຼາດມືດ. ຂໍຂອບໃຈບັນດາທ່ານຕິດຕາມຄລິບຢູ່ທີ່ເມືອງໂຮ.